ຖືວ່າທັກທາຍສະບາຍດີເນາະ ເພາະວ່າຍາມແລງເນາະ ແລ້ວກະມາເບິ່ງອັນນັ້ນ ເຜົາກະຕ່າງເນາະ ສັກເຂົ້າ ສາມັກຄີເຂົ້າແຮງກັນ ແລ້ວກະຊ່ວຍເຫຼືອກັນເນາະ ແລະເຮົາຈະມາເບິ່ງວິທີການເຂົາຊ່ວຍກັນ ແລ້ວກະເຂົາສັກເຂົ້ານຳ ວິທີເຜົາກະຕ່າງ ເຮົາມາເບິ່ງນຳກັນເນາະ ອັນນີ້ແມ່ນການຈັດຕັ້ງປະຕິບັດການ ເອົາ ເຮົາມາເບິ່ງນຳກັນພີ່ນ້ອງ ເຜົາກະຕ່າງສັກເຂົ້າ ນີ້ນະ ນີ້ເດັກນ້ອຍນີ້ນະ ເຂົາກໍຍັງສັກໄດ້ ນີ້ ເດັກນ້ອຍກໍມີຖືກະຕ່າກະບັ້ງ ແຕ່ກະບັ້ງນີ້ແມ່ນໃຊ້ກະບັ້ງທໍ່ ABC ເນາະ ແລ້ວກະມີພາຍກະຍັງແດ່ເນາະ ນີ້ເດັກນ້ອຍນີ້ນະ ອາຍຸ 4 ປີປາຍນີ້ ສັກເຂົ້າເສີຍນີ້ ຊິແມ່ນວ່າພໍ່ແມ່ເຂົາພາເຮັດເນາະ. ນີ້ເຫັນບໍ່ ເຂົາສັກ ອັນນີ້ ອັນນັ້ນເຄີຍສັກແນວນີ້ທຸກໆປີບໍ່ນີ້? ແມ່ນແລ້ວ ແມ່ນແລ້ວ. ເອີ ອັນສັກນີ້ເຂົ້າແຮງກັນບໍ່ ຫຼືແນວໃດ? ເຂົ້າແຮງກັນ. ໂອ້ ຊ່ວຍເຫຼືອກັນເນາະ. ໂອ້ ຖືວ່າສັກນີ້ກັບຫວ່ານນີ້ ຜົນລາຍໄດ້ນີ້ໂຕໃດດີກວ່າກັນ? ສັກລາຍໄດ້ຫຼາຍດີ ໄດ້ດີກວ່າຫວ່ານ. ໂອ້ ມັນເປັນຮວງບໍ່ ຫຼືມັນເປັນກໍ? ເປັນເຂົ້າ ມັນເປັນກໍເນາະ. ໂອ້ ສັກນີ້ບໍ່ໄດ້ ສັກແລ້ວກໍປະບໍ່? ບໍ່ໄດ້ເອົາຫຍ້າເອົາຫຍັງບໍ່? ບໍ່ ບໍ່. ໂອ້ ປະເລີຍ ສັກແລ້ວກໍປະ ສັກປະສັກຖິ້ມບໍ່. ຖືວ່າອັນນີ້ເຜົາກະຕ່າງອັນໜຶ່ງພີ່ນ້ອງເນາະ ເຂົາສັກເຂົ້າສາມັກຄີກັນຖືກະບັ້ງ. ເຂົາສັກໃຫ້ບໍ່ ເຂົາສັກເຂົ້າ ເຂົາຊ່ວຍເຫຼືອກັນພີ່ນ້ອງ. ອັນນີ້ກໍເປັນການດີອັນໜຶ່ງເນາະ ເຮົາສັກເຂົ້າແລ້ວກໍຊ່ວຍກັນ ຖືກທີ່ງານເຈົ້າກໍໄປງານຜູ້ນັ້ນອີກເນາະ ຖືວ່າຊ່ວຍເຈົ້າຊ່ວຍຂ້ອຍ ຄວາມສາມັກຄີ. ອັນນີ້ເຂົາເອີ້ນວ່າການແບ່ງປັນເຫື່ອແຮງເນາະ ແຕ່ວ່າມີຂ້າໄກ່ແລ້ວຫັ້ນເນາະ. ແມ່ນແລ້ວ. ໂອ້ ຂ້າໄກ່ພຸ້ນ ຂ້າໄກ່ ມີເປັບຊີ ນ້ຳຫວານພຸ້ນ ມີກະຕິກນ້ຳເຢັນ ຈັ່ງຊີ້ລະວ່າ ອັນນັ້ນ ກິນກໍກິນໃຫ້ແຊບໆແດ່. ເຮົາເຮັດທຸກເພື່ອລ້ຽງຊີວິດ ເພື່ອຢູ່ລອດ. ນີ້ແມ່ນຊິແມ່ນເຖົ້າ ນີ້ຊິແມ່ນລຸງ ນີ້ຄືຊິເຄີຍນີ້ ສັກກະໄວ້ແດ່ລຸງນີ້. ອັນນັ້ນເຮັດຄືເຂົາເຮັດນະ ເປັນຫຍັງເຂົາກົ້ມເຮັດປັບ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  ອັນນັ້ນຫາພຸ້ນ ຄົນນ້ອຍໆພຸ້ນ ພຸ້ນ ໝໍນັ້ນເກັ່ງເຮີ້ຍ ໝໍນັ້ນນ້ອຍໆ ພຸ້ນ ຄົນນ້ອຍ ຄົນນ້ອຍ ພີ້ມາສັກຢູ່ພີ້ ພີ້ມາສັກຢູ່ ໄວໆ. ນີ້ ອັນນີ້ມາເບິ່ງຄົນນ້ອຍເດີ ນີ້ເກັ່ງ ສັກ ອັນນີ້ເດັກ 4 ປີ ສັກເຂົ້ານຳພໍ່ນຳແມ່ໄດ້ ຖືວ່າຄວາມສູ້ຊີວິດເນາະ ເພາະວ່າພໍ່ແມ່ຂອງເຂົາຫັ້ນ ສົງໄສລູກຫັ້ນຖືພາຢູ່ທ້ອງ ເຫັນພໍ່ແມ່ເຮັດ ແລ້ວກໍເລີຍໃຫຍ່ຂຶ້ນມາມັນກໍເປັນໂລດ ອັນນີ້ບໍ່. ເອີ ສັກມາພຸ້ນ ອັນນີ້ເດັກນ້ອຍເຫັນບໍ່ ເກັ່ງ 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 ພາຍກະຍັງກະຕ່າອີກ ອັນນັ້ນແມ່ເຖົ້ານັ້ນພາຍກະຕ່າ ອັນນີ້ຫຼານຜູ້ນີ້ຫັ້ນພາຍກະຍັງ ເອົາສັກລູກສັກ ເອີ ເບິ່ງ ນີ້ຄົນນ້ອຍສັກນີ້ ເອີ ໄລຍະຫ່າງສ່ຳໃດຫັ້ນ ເອົາໄລຍະຫ່າງ ເອີ ໄປ ສັກໄປ ສັກໄປ ສັກໄປ. ລາວຍັງຄືບໍ່ໃສ່ເຮັດແລ້ວ. ອັນນີ້ເດີພີ່ນ້ອງ ມາເບິ່ງຊີວິດ ການເປັນຢູ່ຂອງປະຊາຊົນເຮົາ ເພື່ອຢູ່ລອດ ກໍຄືການອອກແຮງງານ ເຮັດແນວໃດກະຢ່າພີ່ນ້ອງ ຊິຫວ່ານ ຫຼື ຊິໄຖ ຊິດຳ ຫຼືຫຍັງກໍແລ້ວແຕ່ ຂໍພຽງແຕ່ວ່າໄດ້ເຂົ້າກິນແລ້ວພໍເນາະ. ອັນນີ້ແລ້ວແຕ່ວິທີ ບາງຄົນກະຫວ່ານເອົາ ໂຕນີ້ເຮົາກໍຊົມເຊີຍເນາະ ຫວ່ານແລ້ວມາຄຸມຫຍ້າ ຊິຫວ່ານບໍ່ ບໍ່ຄຸມຫຍ້າກໍໄດ້ ບໍ່ເປັນຫຍັງເນາະ ເຮັດຈັ່ງໃດກໍໄດ້. ອັນນີ້ຊີວິດວິຖີການເປັນຢູ່ຂອງຄົນເຮົາ ອັນນີ້ການທີ່ຢູ່ລອດເນາະ. ອັນນີ້ຂໍຝາກເຖິງພີ່ນ້ອງເຮົາ FC ເນາະ ທຸກໆທ່ານ ແລ້ວກະຝາກຝັງເຖິງພີ່ນ້ອງຊາວລາວເຮົາເນາະ. ແປວ່າຄົນລາວເຮົານີ້ເນາະ ຜູ້ໃດຄົນລ່ຳຄົນລວຍ ທຸລະກິດ ກະການຄ້າການຂາຍຫາເງິນເນາະ ຄັນວ່າຊີວິດຊາວນາເຮົາ ເພື່ອຊິຢູ່ລອດກະສູ້ຊີວິດເດ້ພີ່ນ້ອງເນາະ ໜ້າແລ້ໜ້າດຳ ຕາກແດດຕາກໝອກສູ້ຝົນເນາະ. ຄົນລວຍເຮົາກະຢູ່ນຳຮົ່ມນຳເງົາ ຄົນຮັ່ງຄົນມີກະມີແຕ່ມືຊີ້ ປາກເວົ້າມືຊີ້. ຄົນບໍ່ມີນີ້ກະເທິງເຮັດ ເທິງເຮັດ ເທິງສູ້ຊີວິດພີ່ນ້ອງ. ເຮັດໃດຊິໄດ້ກິນເນາະພີ່ນ້ອງເນາະ. ຂໍຝາກເຖິງພີ່ນ້ອງທຸກໆທ່ານ ແລ້ວກະຂໍໃຫ້ກົດໄລກົດແຊກົດຕິດຕາມ ອັນນັ້ນ ລຸງນີ້ສັກເຂົ້ານີ້ ແລ້ວກະຝາກຝັງເຖິງພີ່ນ້ອງເຮົາທຸກໆທ່ານເນາະ ທີ່ໃຫ້ກຳລັງໃຈ ອັນນັ້ນ ເຜົ່າກະຕ່າງອອກແຮງງານ ສັກເຂົ້າ ອັນນີ້ເປັນອາຊີບໜຶ່ງ ຄັນບໍ່ເຮັດກໍບໍ່ໄດ້ກິນພີ່ນ້ອງ. ທົ່ງນາເພິ່ນບັກກວ້າງໆນະພຸ້ນເນາະ ແຕ່ວ່າສັກເອົານີ້ເຮັດໜ້ອຍເພິ່ນໄດ້ຫຼາຍ ເພິ່ນວ່າ. ນີ້ຫຼາຍຄົນກໍຊິມາສັກເອົາຫັ້ນແຫຼະ. ນີ້ໂຕນີ້ສົງໄສເພິ່ນຊິເຮັດເປັນນາດຳໂຕນີ້. ໂຕນີ້ຊິແມ່ນເປັນອ່າງນ້ຳເນາະ ຖືວ່າບ່ອນການປົກປັກຮັກສາຂຶ້ນໄປນີ້ກໍແມ່ນສວນເຜືອກສວນມັນເພິ່ນ. ອັນນີ້ທົ່ງນາ. ຖືວ່າໂຊເດັກກໍຖືວ່າຂໍຂອບອົກຂອບໃຈນຳພີ່ນ້ອງເຮົາຜູ້ທີ່ໃຫ້ກຳລັງໃຈການອອກແຮງງານໃນຄັ້ງນີ້ເນາະ ບໍ່ວ່າຊິເປັນທັງຊາວຢູທູບ ບໍ່ວ່າຊິທາງເຟສບຸກ ຕິກຕັອກເນາະ ທຸກໆພາກສ່ວນ ແລະກະອະດີດການນຳເນາະ ບໍ່ວ່າຊິເປັນທັງທະຫານ ຕຳຫຼວດ ພະນັກງານ ພໍ່ຄ້າຊາວຂາຍເນາະ ກຳລັງທຳທຸລະກິດຢູ່ທຸກມຸມທຸກບ່ອນ ພາຍໃນປະເທດລາວ ຫຼືວ່າຕ່າງປະເທດເນາະ ເຫັນການອອກແຮງງານນຳເຂົ້າ ກໍຂໍໃຫ້ກຳລັງໃຈເນາະ ທຸກໆທ່ານ.